ະບາຍດີບັນດາທ່ານ, ຂໍຕ້ອນຮັບເຂົ້າສູ່ລາຍການສາລະຕະຫຼາດທຶນ ໂດຍສຳນັກງານຄະນະກຳມະການຄຸ້ມຄອງຫຼັກຊັບ. ແລະ ໃນຕອນນີ້ເຮົາກໍເດີນທາງມາເຖິງ EP ທີ 46 ກັນແລ້ວ. ແນ່ນອນວ່າມາພົບກັນແບບນີ້ບໍ່ພາດທີ່ນຳເອົາສາລະດີໆມາໃຫ້ບັນດາທ່ານໄດ້ຮັບຊົມຮັບຊາບກັນ. ເຊິ່ງໃນ EP ນີ້ຈະນຳສະເໜີໃຫ້ບັນດາທ່ານໄດ້ຮັບຊາບກ່ຽວກັບນັກປະເມີນມູນຄ່າຊັບສິນ ມີສິດ ແລະ ໜ້າທີ່ຄືແນວໃດ? ບັນດາທ່ານ, ຜູ້ປະເມີນມູນຄ່າຊັບສິນ ຫຼື ທີ່ເຮົາເອີ້ນກັນວ່ານັກປະເມີນ ແມ່ນໝາຍເຖິງບຸກຄົນທີ່ມີຄວາມຮູ້ຄວາມສາມາດ, ມີປະສົບການທາງດ້ານການປະເມີນມູນຄ່າຊັບສິນ, ມີເງື່ອນໄຂຕາມການກຳນົດຂອງສະມາຄົມປະເມີນມູນຄ່າຊັບສິນ ຈາກພາຍໃນ ຫຼື ຕ່າງປະເທດ ຫຼື ພາກສ່ວນຕ່າງໆທີ່ກ່ຽວຂ້ອງທີ່ຄຸ້ມຄອງຜູ້ປະເມີນມູນຄ່າຊັບສິນ. ເຊິ່ງບໍລິສັດປະເມີນມູນຄ່າຊັບສິນ ແມ່ນຜູ້ໃຫ້ບໍລິການໃນການປະເມີນມູນຄ່າຊັບສິນ ເປັນຕົ້ນແມ່ນທີ່ດິນ, ສິ່ງກໍ່ສ້າງ, ເຄື່ອງຈັກ, ອຸປະກອນ, ສັນຍາເຊົ່າ, ສັນຍາສຳປະທານ, ຊັບສິນທາງປັນຍາ ແລະ ການບໍລິການອື່ນໆ. ເຊິ່ງໃນການໃຫ້ບໍລິການແມ່ນຈະຕ້ອງຢູ່ບົນພື້ນຖານສິດ ແລະ ໜ້າທີ່ຕາມຂອບເຂດສິດທີ່ຄະນະກຳມະການຄຸ້ມຄອງຫຼັກຊັບໄດ້ກຳນົດໄວ້. ເຊິ່ງຜູ້ທີ່ຈະຂໍການຮັບຮອງເປັນຜູ້ປະເມີນໄດ້ນັ້ນ ຈະຕ້ອງມີເງື່ອນໄຂຄື ໜຶ່ງ ມີໃບຢັ້ງຢືນວິຊາຊີບຜູ້ປະເມີນມູນຄ່າຊັບສິນ ຈາກສະມາຄົມປະເມີນມູນຄ່າຊັບສິນພາຍໃນ ຫຼື ຕ່າງປະເທດ. ສອງ ບໍ່ຖືກດຳເນີນຄະດີ ຫຼື ຢູ່ໃນລະຫວ່າງການຖືກດຳເນີນຄະດີທາງອາຍາ ກ່ຽວກັບການສໍ້ໂກງຊັບ, ຍັກຍອກ ຫຼື ການກະທຳຜິດທາງດ້ານການເງິນ ຫຼື ພຶດຕິກຳທີ່ເປັນການຊື້ຂາຍທີ່ບໍ່ຍຸຕິທຳ. ສາມ ສຳລັບຄົນລາວທີ່ຈົບສາຂາປະເມີນມູນຄ່າຊັບສິນ ທີ່ບໍ່ມີໃບຢັ້ງຢືນນັກວິຊາຊີບປະເມີນມູນຄ່າຊັບສິນ ຕ້ອງມີປະສົບການໃນການປະເມີນມູນຄ່າຊັບສິນຢ່າງໜ້ອຍ 3 ປີ, ຜ່ານການທົດສອບທັງພາກທິດສະດີ ແລະ ພຶດຕິກຳຕົວຈິງ ແລະ ຕ້ອງຜ່ານການພິຈາລະນາຂອງສຳນັກງານຄະນະກຳມະການຄຸ້ມຄອງຫຼັກຊັບ ແລະ ສີ່ ເງື່ອນໄຂອື່ນໆຕາມການກຳນົດຂອງສຳນັກງານຄະນະກຳມະການຄຸ້ມຄອງຫຼັກຊັບ. ແລະ ທັງໝົດນີ້ກໍແມ່ນເນື້ອໃນກ່ຽວກັບນັກປະເມີນມູນຄ່າຊັບສິນ. ຫາກບັນດາທ່ານມີຄວາມສົນໃຈຕ້ອງການສຶກສາຂໍ້ມູນເພີ່ມຕື່ມ, ສາມາດເຂົ້າໄປສຶກສາເພີ່ມໄດ້ທີ່ເວັບໄຊຂອງສຳນັກງານ ຄຄສ ຫຼື ສອບຖາມເພີ່ມຕື່ມເຂົ້າມາທີ່ເພຈສຳນັກງານຄະນະກຳມະການຄຸ້ມຄອງຫຼັກຊັບ. ແລະ ມາຮອດຕອນນີ້ ສາລະຕະຫຼາດທຶນໂດຍສຳນັກງານຄະນະກຳມະການຄຸ້ມຄອງຫຼັກຊັບ EP ທີ 46 ກໍຖືວ່າໄດ້ສິ້ນສຸດລົງພຽງເທົ່ານີ້. ຢ່າລືມຕິດຕາມໃນ EP ຕໍ່ໄປ, ທາງທີມງານຈະມີເນື້ອໃນໃດ, ສາລະໃດນຳມາຝາກບັນດາທ່ານ. ສຳລັບ EP ນີ້ ຂ້າພະເຈົ້າ ລັດຕິທາ ວົງໄຊ ພ້ອມດ້ວຍທີມງານ ຕ້ອງຂໍຕົວລາໄປກ່ອນ, ແລ້ວພົບກັນໃໝ່ໃນ EP ຕໍ່ໄປ. ສະບາຍດີ.